ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເບິ່ງພີ່ນ້ອງ ຊຳມາເລັກເຕັກຕັກ. ທຸກ່ອນໄປລູກໄປ ທຸ ໃບບຸນທຸໄວ້ ທຸ ໂຊກທຸ ອອໂຕ້ທຸ ອອໂຕ້ທຸກ່ອນລູກນີ້ ທຸ ໄຫ້ພີ່ນ້ອງ ຢ້ານບໍ່ໄດ້ຫຼິ້ນນ້ຳ ທຸ ນ້ອງບອນອະນາໄມ ອະນາໄມອາບ ຊິພາກັນຫຼິ້ນນ້ຳ ຊິພາກັນຫຼິ້ນນ້ຳ ພາກັນຫຼິ້ນນ້ຳເດີ. ເດັກໆກະສັນລອນ ຕຽມໂຕລົງ ຢ່າໄຫ້ລູກ ຈະໄດ້ລົງອາບ ຈະໄດ້ອາບນ້ຳ ຈະໄດ້ອາບນ້ຳ ຈະໄດ້ອາບ ຈະໄດ້ອາບ ອົດເອົາ ຈະໄດ້ອາບ ອົດເອົາ. ເອີ ບອນທຳຄວາມສະອາດແລ້ວເດ້ ເປັ່ງນ້ຳໃສ່ບາດນີ້ ລ້າງອີກຈັກໜ້ອຍບໍ? ອາບນ້ຳ ລົງອາບເລີຍ. ຢ່າຟ້າວ ຢ່າຟ້າວລູກ ພໍແລ້ວບອນ ພໍແລ້ວ ອັນນີ້ສະອາດແລ້ວລູກ ພໍແລ້ວ. ໂອ້ຍ ປຽກເລີຍ. ສະນ້ຳອອກບາດນີ້ ສະອອກກ່ອນ. ແຈ້ ເພິ່ນບອກໃຫ້ແຈ້ ແຈ້ເສື້ອ ແຈ້ ແຈ້. ເປັນບໍ່ພີ່ນ້ອງ? ສະບາຍດີພີ່ນ້ອງ ສະບາຍດີປ້າລຸງ ສະບາຍດີໝົດສູ່ຜູ້ສູ່ຄົນ ສະບາຍດີເດີນ້ອງໃບບຸນ. ມື້ນີ້ຂ້ອຍຊິມາສະຫົວໃຫ້ແມ່ກີບເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ. ເອົ້າ ສະບາຍດີ FC ທັງຫຼາຍ. ອາກາດມັນຮ້ອນແຮງ ຮ້ອນ ພີ່ນ້ອງເອີຍ ເອົາ ເອົາໃຫ້ ຮ້ອນແທ້ຮ້ອນ. 30 ປາຍພຸ້ນແຫຼະອຸນຫະພູມພີ່ນ້ອງ. ໂອ້ ບໍ່ແມ່ນ 40 ພຸ້ນບໍ່ແມ່ນີ້ຫາ. ຈັກ ໃບຕອງເຮົາບໍ່ຕີງພີ່ນ້ອງເອີຍ ໄປຫາຢູ່ນຳຮົ່ມໄມ້. ແຕ່ວ່າຄັນຝົນຕົກນີ້ແມ່ ເຮົາບໍ່ຢາກຄິດສະພາບເລີຍນີ້. ແຕ່ວ່າຝົນຕົກນີ້ນະ ບໍ່ຢາກຄິດສະພາບເລີຍວ່າ. ໂອນວ່າແມ່ ຜົມເຈົ້ານີ້ໜຽວແນວໃດວະ? ມື້ແລງຂ້ອຍຊິສະ ເພິ່ນວ່າ. ໂອນກໍເລີຍວ່າ ນອນນີ້ນີ້ກໍໄດ້ ເຮົາຊິສະໃຫ້ ເພິ່ນວ່າ. ຫຍັບຂຶ້ນອີກກໍໄດ້ແມ່ ຫຍັບຂຶ້ນອີກ ຫຍັບຂຶ້ນ. ເອົາເດ້. ຫຍັບຂຶ້ນ ຫຍັບຂຶ້ນອີກ. ຈະນອນລົງ ໄປເອົາອີ່ຫຍັງມາຮອງເລີຍແຫຼະ ໝອນແມນກໍໄປເອົາມາຮອງເລີຍ. ກະຕຸກໄປ ກະຕຸກນ້ຳມາ. ຫາແນວມາຮອງ ກະຕຸກນ້ຳໃນອີກໃບບຸນນີ້ນະ. ຮະ? ເອົາມາ. ໄດ້ບໍ່ລະ? ໄດ້. ເຈັບບໍ່ແມ່? ບໍ່. ເຈັບແລ້ວບອກເດີ. ບໍ່ເຈັບ. ຍ່າງໄປນຳແລ. ທາງໜ້າຜາກນີ້ເກົ້າຄັນ ນີ້ ຄັນ. ໜ້າຈະເຈັບເລັບເພາະມັນຍາວ ຈະຊິຕັດຢູ່. ເອົາໂຕ້ມານອນເດີ ແມ່ຊິສະໃຫ້ມາ. ມານອນເດີ ຊິສະໃຫ້ເດີ. ໃສ່ບັກ ນັ່ງໂຊກ. ກິນເຂົ້າ ກິນເຂົ້າ ກິນເຂົ້າ. ກິນບໍ່ເນາະ? ນີ້ ເພິ່ນກໍບໍ່ເອົາອີກຊະ. ນ້ຳກໍມີຕັກນ້ຳ ຢ່າມັນຢາກມັນກິນ ເດ້ ມັນກິນນະ ເດ້ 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 ຈ້ຳນ້ຳຊີອິ້ວ ນ້ຳເປື້ອນເດ້ ນ້ຳເປື້ອນເດ້ ເອົາຕີນຈົກ ກິນຈ້ຳນ້ຳຊີອິ້ວບໍ່? ຄັນຢູ່ບໍ່ໃນຫົວ? ຮະ? ບໍ່ໄດ້ຄັນປານໃດ ຄັນແຕ່ທາງໜ້າຜາກສ່ວນຫຼາຍ ຄັນແຕ່ໃນໜ້າຜາກນີ້. ແມ່ ໂຊກຈ້ຳນ້ຳຊີອິ້ວແມ່ ກິນເຂົ້າ ຢ່າມາ ຖ້າປ້ອນຊີ້ນມັນກໍບໍ່ກິນ ລີລາຢູ່ ປ້ອນມັນກິນແບບ ມັນຢາກກິນແບບນັ້ນ ມັນໄປຢູ່ນຳເຂົາ ເຂົາພາກິນເຂົ້າແຕ່ບ່າຍເທື່ອ ມັນກິນແບບນັ້ນ ກິນງ່າຍຢູ່ງ່າຍ ຢາກ ແມ່ງ່ອນບໍ່ຄັນເນາະ ແມ່ງ່ອນເນາະ ເຈັບລະບອກເດີ ຄັນເຈັບເດີ ຂຶ້ນ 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 ລົງເດີ ລົງເດີ ຜົມກະຫຼົ່ນ ຫຼົ່ນນະແທ້ເອົາວ່າ ຄືກັນ ຈັກຊິຊື້ຢາຫຍັງ ຢາກຊື້ຂະໜົມ ອັນສະບູສາມຫຼ່ຽມນະ ມາສະລອງເບິ່ງ ມັນປຸ້ງຄືເຂົາວ່າອີ່ຫຼີບໍ່ລະ ຊື້ມາສະ ມັນກ້ອນໜຶ່ງເທົ່າໃດ ມັນຂາຍ ມັນໂຄສະນາຂາຍ ຄືວ່າກ້ອນລະ 19,000 ກໍວ່າໄປສະຫົວໃຫ້ມັນລົງມາ ມານອນນີ້ ລົງມາ ມັນສະໃຫ້ ຢ່າງເຂົາເອົາມາຂາຍຕະຫຼາດກໍກ້ອນ 20 ປາຍປານນັ້ນແຫຼະເນາະ ເຂົາເຫັນເຂົາເຈົ້າອັນປະກາດນະ ເຂົາອັນລົງເຟສຂາຍນະ ກ້ອນ 19,000 ກໍນັ້ນແຫຼະ ໂຕເອີຍ ເດ້ມົດດາມາ ໄປເບິ່ງນ້ອງ ໄວໆ ມົດ ໄວໆ ບອນ ບອນ ໄວໆ ມົດກັດລະຫາ ໄວໆ ເດ້ ອັນເດ້ ປ້າໆ ເລີຍ ລົງໄປໃຫ້ຫຍັງມົດ ແມ່ເວົ້າມົດ ສະອີກນ້ຳໜຶ່ງພີ່ນ້ອງ ລົງ ແມ່ບອກໝົດຄົບ ມັນລົງ ມັນໄປດຳຢູ່ລະ ບໍ່ ມັນບໍ່ໄດ້ອັນນັ້ນດອກ ບໍ່ໄດ້ດຳດອກນະ ຂ້ອຍບໍ່ໄດ້ມີຂີ້ຫົວ ບໍ່ໄດ້ມີຂີ້ ເຮົາມີຂີ້ຫົວເດ້ແມ່ ເຮົາຂີ້ຫົວຫຼາຍໆ ເປັນນຳເຮົາຫຼິ້ນສີແມ່ເອີຍ ເຈົ້າພັດບໍ່ໄດ້ມີສີ ຫງອກ ຂ້ອຍລະບໍ່ໄດ້ອັນນັ້ນ ຫງອກນີ້ ບອນເອົາແໜບໃຫ້ແມ່ນະ ວ່າຊິໄດ້ຢູ່ບໍ່ ບອນເອົາແໜບນະ ຢ້ານບໍ່ເຖິງ ຢ້ານບໍ່ເຖິງ ເຖິງ ເຖິງຢູ່ໃສ ເລີຍຊິພັກເທິງນະ ເຖິງຊິບໍ່ ທາງໃດ ທາງນີ້ ສ່ວນເມືອງນັ້ນແຫຼະ ນີ້ຫງອກ ແມ່ ມັນຊີ້ເຮົາລົກຄືບໍ່ເຫັນເນາະ ບໍ່ເຫັນແລ້ວ ມັນອັນນັ້ນ ຜົມດຳສຸກ ບ້າ ໂຈກເຮັດຫຼາຍຊິ ກິນມັນໝົດເດີ ຫຼາຍເທົ່າວະ ເສັ້ນດຽວແລ້ວມັນຊີ້ຢູ່ ມັນລົກ ຢ່າລະໄປຕໍ່ສຳລົກ ເຫັນແລ້ວມັນຢາກລົກໄງ ໄດ້ຍິນ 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 ໄປຕໍ່ສຳລົກເລີຍນະ ຂົນໝູເລີຍ ສ່ວນຫຼາຍມັນກໍເປັນຕໍ່ນະ ກົງມັນກຳລົກຢູ່ເລີຍ. ນ້ຳກໍຮ້ອນບໍ່ເຢັນບໍ່ຢາກ ຈັ່ງວ່າຈິດໂຕ ນ້ຳກໍນ້ຳຮ້ອນ ຄືວ່າຮ້ອນແບບ ໄປສະຢູ່ຫ້າງຕົວນ້ຳເຢັນເຢັນ. ໄປເບິ່ງ ສາລະມະ ຍາມໜາວກໍເຢັນໂພດລະ ຍາມໜາວ ຢາສະ ຜົມອີ່ແມ່ຍາວເລີຍແມ່ເອີຍ ຫຼົ່ນແລ້ວນະ ມາຕັດເລີຍ ແລ້ວມັນຫຼົ່ນແລ້ວ ເຈົ້າຢາກຊື້ຢາມາໃສ່ ຊື້ ຍາຕັດຜົມສັ້ນໂລດແມ່ເຈົ້າ ແມ່ບີບເອົາໂລດ ສັ້ນໄປບໍ່ມັດເດ້ ບໍ່ໄດ້ບັດບໍ່ໄດ້ເກົ້າຫັ້ນນະ ຄຳບັດອັນນີ້ເປັນຍາວ ອາໄສເຮົາເກົ້າແມ່ນເດ້ຈ້ະ ຂ້ອຍບໍ່ມັກລະຜົມນະ ຂ້ອຍມັນມັດ ມັກເກົ້າມັກໜີບເມຍ. ຜົມສັ້ນມັນກໍບໍ່ໄດ້ແລ້ວບັດນີ້ ເອົາຜົມສັ້ນກໍເກົ້າບໍ່ໄດ້ແລ້ວບັດນີ້ ມັນກໍຊຶກໆຊຶກຢູ່ນະ ຜົມມັນມີ ມັນແຮງ ຜົມບັດແຮງບໍ່ມີນ້ຳໜັກ ຜົມເບົາ ຜົມຂາດນ້ຳໜັກ ຂາດວິຕາມິນ. ສັ່ງຄຣີມອັນເຂົາເຈົ້າໂຄສະນານະ ໂອ້ຍ ແຖມອັນນັ້ນ ຜົມຊື່ນະ ຜົມມີນ້ຳໜັກນະ ຄາເຣຕິນ ຄາເຣຕິນ ອີຫຍັງນີ້ ຄາລາຕິນ ມັນມີອັນນັ້ນກ່ອງສີສົ້ມໆດອກ ນ້ຳມັນກໍເປັນສີ ນ້ຳເປັນສີສົ້ມໆນະ 99,000 ກີບ ເກືອບແສນໜຶ່ງນະ. ຢາກໄດ້ຢາປູກຜົມນະ ປູກຜົມກໍຢາສະບູນັ້ນແຫຼະ ສະບູສາມຫຼ່ຽມ ເອົາມາສະລອງເບິ່ງ. ອັນມາກູດມາກີດນະ ຂ້ອຍສະແລ້ວໝົດສອງຊຸດແລ້ວ ບໍ່ເຫັນວ່າ ຄືກໍຍັງຫຼົ່ນຢູ່ເດ້ສະ ຈົນຢາໃຊ້ສະບູມາກູດນະ. ອັນມັນມີຄຣີມນວດ ມີອັນກ່ອງ ກ່ອງຂຽວໆຫັ້ນບໍ? ເອີ ເຮົາກໍຊື້ມາໃຊ້ຄືກັນ. ເຂົາໂຄສະນາບະ ຄືວ່າຄັກແທ້ບໍແມ່? ຈັ່ງວ່າ ກໍນັ້ນລະ ຂ້ອຍວ່າຂ້ອຍຊິປ່ຽນເປັນສະບູ ຄືສະບູສາມຫຼ່ຽມອະ ລ້າງຫູໃຫ້ພີ່ນ້ອງ ປ່ຽນເປັນສະບູສາມຫຼ່ຽມນະ ມາໃຊ້ລອງເບິ່ງນະ. ໂອ້ຍ ແກ່ງກ້ອນໜຶ່ງ 20 ປາຍພັນໜຶ່ງນະ ບໍ່ຮອດດອກ 30. ອັນນັ້ນນະ ຊື້ມາໃຊ້ລອງເບິ່ງ ສະບູສາມຫຼ່ຽມຂຽວໆຫັ້ນບໍ? ເອີ ຂອງຈີນນັ້ນ ຫາມາແຕ່ຈີນ. ເອີ ຂອງຫຍັງກໍຫຍັງນະ ມາໃຊ້ລອງເບິ່ງ. ອັນນີ້ມັນດີເນາະ ຄັນມັນຜົມບໍ່ຫຼົ່ນນະ ບໍ່ໄດ້ຜົມປົ່ງ ຄືວ່າທາແລ້ວຄິ້ວຈົນດຳຄຶກຢູ່. ໂຄສະນາ ມັນ ໂຄສະນາມັນເກີນຈິງ ໂຄສະນາມັນເກີນຈິງ. ຂ້ອຍເກົາພີ່ນ້ອງເອີຍ ເກົາແຮງບໍ່ໄດ້ ຢ້ານມັນເຈັບ. ອັນສັ່ງເຄື່ອງນີ້ກໍສ່ຽງ ມັນບໍ່ຕົງປົກ ເອົາມາແລ້ວຄືກັນ ບັດສັ່ງມາ ມາໃຊ້ແບບໜຶ່ງ ຝາແບບໜຶ່ງ ຂວດແບບໜຶ່ງ. ໂອ້ຍ ຂີ້ຄ້ານ ເຮົາຢາກສັ່ງ ມັນໂຄສະນາເກີນຈິງ ກໍບັດສັ່ງມາແລ້ວ ມັນກະປຸກມັນນະ ມັນບໍ່ຕົງປົກນະ. ອົດ ເອົາມາແຫຼະ ແມ່ ຂອງທຽມ ຂອງກັອບປີ້ ຂອງປອມ ໂຄສະນາມັນກໍຂອງດີອີ່ຫຼີດອກ ກໍບໍ່ຕິເຂົາໂຄສະນາ ເຂົາກໍເອົາແນວດີມາໂຄສະນາ ແຕ່ເວລາເຮົາສັ່ງໄປແລ້ວເອົາມາຂາຍໃຫ້ເຮົາຫັ້ນນະ ເປັນຕາເຫຼືອໃຈຄືຫຍັງນີ້ໄດ໋. ໄດ້ແຕ່ວ່າມີເງິນກໍບໍ່ຢາກສັ່ງ ໄປຊື້ຊອກຊື້ເອົາ ມັນມີຢູ່ ມັນບໍ່ມີ. ຢາສະບູຄືກັນ ອີຫຍັງຄືກັນ ຂ້ອຍຢ້ານສັ່ງມາແລ້ວມັນບໍ່ຕົງປົກ. ເອີ ອັນທີ່ທາງຜ່ານມາຕົງປົກນະ ກໍຄືກາເຟເດີ ຕົງປົກ ອັນກິນ ແຕ່ວ່າດີບໍ່ ບໍ່ດີບໍ່ກໍບໍ່ຮູ້ ສັ່ງ ດີຢູ່ ຄັນເຮົາກິນຕໍ່ເນື່ອງ ກິນຕໍ່ເນື່ອງເລີຍມັນກໍດີ. ອັນນີ້ພັດສັ່ງມາພໍດີກິນ ກໍພໍດີກະເທີນນະ. ສົມມຸດວ່າສັ່ງສັກຊອງໜຶ່ງ ສອງຊອງຊະ ແບບຊີ້ ສອງຖົງໜຶ່ງ ມັນຊິສອງຖົງ ກິນກຳລັງມັນຊິໄດ້ດີ. ມັນໝົດແລ້ວເດ້ ບັດນີ້ເຈົ້າກໍບໍ່ມີເງິນສັ່ງອີກແລ້ວ ກໍເຮົາບໍ່ໄດ້ກິນຕໍ່ເນື່ອງ ແລ້ວກໍຄືວ່າມັນບໍ່ດີ. ເອີ ເວົ້າໄປຊັ້ນຊະ. ນ້ຳໃນເຫຼັ້ນແລ້ວນະພີ່ນ້ອງ ອົ້ນບໍ່ໄດ້ຖ່າຍຄລິບໃຫ້ເບິ່ງ ເພາະວ່າເຮົາປະເປື່ອຍ ຢ້ານມັນຜິດກົດຢູທູບພີ່ນ້ອງເອີຍ. ແກ້ຜ້າເອົາບໍ່ໄດ້ເດ້ ເດັກນ້ອຍແກ້ຜ້າ ເຫັນຫຳເຫັນຄຸຍເດັກນ້ອຍມັນກໍບໍ່ໄດ້. ຂໍ້ທີ່ຂອງຂ້ອຍໄດ້ລົງຄລິບສາມເທື່ອ ບໍ່ໄດ້ໄລ່ເບິ່ງ ພໍ່ເຈົ້າອູ້ບັກໂຊກໄປເມືອເຮັດກິນ ໄປເບິ່ງແລ້ວໄລ່ເບິ່ງນະ ປ້າ ຈະພໍຫັ້ນແຫຼະ ວ່າຈະຕົກສະແດງແດງຂຶ້ນເລີຍ ແດງຂຶ້ນເລີຍແຫຼະ ຈົນລົບລົງໃໝ່ ສີ່ເທື່ອຈັ່ງໄດ້ ຈົນໄດ້ລົບອອກຕົວນັ້ນ ບໍ່ໄດ້ເບິ່ງ. ໂອ້ຍ ເປັນນຳຫຍັງຫວາ ເປັນນຳຫຍັງຫວາ ບໍ່ໄດ້ໄລ່ມັນກໍ ນັ້ນນີ້ແຫຼະ ຄັນເຮົາບໍ່ໄດ້ໄລ່ ບໍ່ໄດ້ຕັດຕໍ່ ມັນກໍເປັນອັນນັ້ນ ໂທລະສັບກໍມັນ. ເຂົາເຈົ້າອັນເອົາລົງເຟສ ອັນນີ້ບັກໂຊກຫຼິ້ນໄມ້ນະ ບອນ ເຫັນບໍ່ ແມ່ນບອກໃຫ້ເຈົ້າເກັບ ເກັບ ເກັບ ເອົາມາ ເອົາມາ ເອົາມາໂຊກ ເອົາມາ ໄມ້ຈາບເອັນນະ ເກັບຈະຖິ້ມທົ່ວທີບ ເກັບໃສ່ກອງຂີ້ເຫຍື້ອ ແລ້ວບັດຈູດ ຫຼືວ່າໄປມ້ຽນ ເນັບມ້ຽນ ເດັກນ້ອຍຢຽບຊະ ແລ້ວຈະດອດກະເຕະ ເລືອດອອກ ແລ້ວໄມ້ຈາບເອັນ ເຫັນແລ້ວເຈັບໂລດແນ່ ຢ່າເວົ້າ ເຫັນແລ້ວຍ່າງກາຍນະ. ຄັນເດ້ ຄັນນີ້ອອກໄດ້ນີ້ ນີ້ ນີ້ ຄັນ ກັດດຽດໆໆໆ ຄືວ່າ ເທນ້ຳໃສ່ວ່າຄືວ່າຮ້ອນແທ້ແມ່ຈີບນະ ບໍ່ຮ້ອນເດ້ພີ່ນ້ອງເອີຍ ນ້ຳຕາກແດດເນາະ ຮ້ອນ ໃບໄມ້ຈົນບໍ່ຕີງພີ່ນ້ອງເອີຍ ຄວາມຮ້ອນ ຂີ້ງໍ້ມື້ແລງຊິນອນຍາກແລ້ວ ມັນຮ້ອນ ເຂົ້າໄປນອນນຳເຮົາ ເຮົາບອກ ອູ້ຍ ແຍ່ກັນ ລູກຫຼານນອນຂວາງ ເບິ່ງກວ່າບ່ອນນອນກວ້າງ ມາຫາກວ້າງ ເຂົາເຈົ້ານອນເຕັມໝົດ ຂວາງພຸ້ນຂວາງພີ້ ເປັນອັນໄຂ້ ເຂົານອນຂວາງນະ ລາງເທື່ອກະຕີນຂຶ້ນຢູ່ເທິງຫົວ ຫົວຢູ່ແຕ່ຕີນ ເອົາແຕ່ເຂົາຊິຂວາງຊິເຄ ເດັກນ້ອຍ ນອນຢູ່ລູກເນາະ ເນຍ ອັນນີ້ເຂົາຫຼິ້ນຫຍັງລະ ເຂົາຫຼິ້ນເຂົ້າຫຼິ້ນນ້ຳ ທີ່ບໍ່ໄມ້ຈາບເອັນນະ ບອນ ແມ່ບອກໃຫ້ເກັບລູກ ມັນຄັນຫຍັງ ເຮັດໄດ້ ຫຸງເຂົ້າບໍ່ອົດ ຫຸງເຂົ້າເຈົ້າເອົາມາມ່າ ແຕ່ເຮັດເຊື່ອມປາທູກິນນະແມ່ ຫຸງເຂົ້າເຈົ້າເຮັດເຊື່ອມປາທູ ມີບໍ່ໝາກເລັ່ນ? ອ້າວ ໄປຊື້ເນາະ ຢ່າຫຼິ້ນນາ ແມ່ບອກບັກໂຊກຢ່າຫຼິ້ນນາ ອັນນີ້ ຢ່າຫຼິ້ນນາ ບອກກັນແຫຼະແຕ່ໂຕເອີຍ ສະບໍ່ມີຄຣີມນວດເດີພີ່ນ້ອງເອີຍ ສະພໍແຕ່ແບບ ບໍ່ນວດບໍ່ນຽດ ເອົານ້ຳມັນທາ ເອົາ ມີຢູ່ນ້ຳມັນອອກ ຄລິບຊິຍາວແລ້ວຫະ ໄປເອົາແພໃຫ້ແມ່ແດ່ໄວ ຄລິບຊິຍາວໂພດພີ່ນ້ອງ ຍາວກໍລາແລ້ວ ມັນຊິຍາວແລ້ວ ເອີ້ນຊິລາກໍເດີພີ່ນ້ອງເດີ ລາເດີພີ່ນ້ອງ ເກົາກັນຢູ່ນີ້ແຫຼະພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ລາເດີພີ່ນ້ອງ ບາຍບາຍ ບາຍບາຍ.